ທ່ານຜູ້ຊົມທີ່ເຄົາລົບ, ຊົນຊັ້ນກຳມະກອນສາກົນໄດ້ກຳເນີດເກີດຂຶ້ນໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19. ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ໄດ້ສຳເລັດການໂຄ່ນລົ້ມລະບອບສັກດິນາ ແລະ ສ້າງຕັ້ງລະບອບນາຍທຶນຂຶ້ນແທນ. ພວກນາຍທຶນໄດ້ສ້າງໂຮງຈັກໂຮງງານຫຼາຍແຫ່ງ, ຈາກຈຳນວນກຳມະກອນກໍມີເຕີບໃຫຍ່ຂະຫຍາຍຕົວໄປພ້ອມກັນ. ການຂະຫຍາຍຕົວຂອງການຜະລິດໃນສັງຄົມຈາກມື້ນັ້ນເຖິງມື້ນີ້ຄົບຮອບ 140 ປີ, 1 ພຶດສະພາ 1886 ຫາ 1 ພຶດສະພາ 2026 ຊົນຊັ້ນກຳມະກອນໄດ້ປະກອບສ່ວນອັນສຳຄັນເຂົ້າໃນຂົງເຂດວຽກງານ. ພາຍໃຕ້ການປົກຄອງຂອງນາຍທຶນ, ຊົນຊັ້ນກຳມະກອນຖືກກົດຂີ່ຂູດຮີດນັບມື້ນັບໜັກໜ່ວງ, ອອກແຮງງານສຸດທີ່ລຳບາກ ແລະ ມີຄວາມສ່ຽງສູງຕໍ່ຊີວິດ, ເນື່ອງຈາກລະບົບປ້ອງກັນໄພຂອງເຄື່ອງຈັກໃນເວລານັ້ນຍັງບໍ່ທັນມີ. ນາຍທຶນນັບມື້ນັບເພີ່ມທະວີການກົດຂີ່ຂູດຮີດ, ບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານໂດຍບໍ່ມີເວລາພັກຜ່ອນ, ມື້ໜຶ່ງເຮັດວຽກ 14 ຫາ 15 ຊົ່ວໂມງ, ອອກແຮງງານໜັກແຕ່ຄ່າແຮງງານພັດຕ່ຳ, ບໍ່ມີການປ້ອງກັນສຸຂະພາບ ແລະ ຄວາມປອດໄພແຮງງານໃນສະຖານທີ່ເຮັດວຽກ, ບໍ່ເອົາໃຈໃສ່ກ່ຽວກັບສະຫວັດດີການສັງຄົມ, ຈຶ່ງພາໃຫ້ເກີດມີຂໍ້ຂັດແຍ່ງຂຶ້ນ ແລະ ຂໍ້ຂັດແຍ່ງດັ່ງກ່າວນີ້ນັບມື້ຮຸນແຮງຂຶ້ນເລື້ອຍໆ. ກຳມະກອນ ແລະ ຊາວຜູ້ແຮງງານຈຳເປັນຈຶ່ງໄດ້ຈັດຕັ້ງເປັນກຸ່ມ, ເປັນຂະບວນ ເພື່ອລຸກຮືຂຶ້ນຕໍ່ສູ້ກັບນາຍທຶນ, ທວງໃຫ້ພວກນາຍທຶນເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ຂະບວນການຕໍ່ສູ້ຄັ້ງທຳອິດແມ່ນຢູ່ປະເທດອັງກິດໃນປີ 1764 ເພາະວ່າປະເທດອັງກິດໃນເວລານັ້ນເປັນປະເທດທີ່ຂະຫຍາຍຕົວທາງດ້ານອຸດສາຫະກຳໄວກວ່າໝູ່, ເພື່ອປົກປ້ອງສິດຜົນປະໂຫຍດຂອງຕົນ ແລະ ເພື່ອນຳພາກຳມະກອນຕໍ່ສູ້ຕ້ານກັບພວກນາຍທຶນ, ຊົນຊັ້ນກຳມະກອນໃນປະເທດອັງກິດຈຶ່ງໄດ້ຈັດຕັ້ງອົງການກຳມະກອນເປັນຕົວແທນຂອງຕົນຂຶ້ນ. ຈາກນັ້ນຂະບວນການຕໍ່ສູ້ຂອງຊົນຊັ້ນກຳມະກອນ, ຊາວຜູ້ແຮງງານກໍນັບມື້ນັບເຕີບໃຫຍ່ຂະຫຍາຍຕົວຢ່າງບໍ່ຢຸດຢັ້ງ. ຕະຫຼອດໄລຍະທີ່ຜ່ານມາ, ພາລະກຳປະຫວັດສາດຂອງຊົນຊັ້ນກຳມະກອນ ໄດ້ຊີ້ໃຫ້ພວກເຮົາເຫັນຢ່າງຈະແຈ້ງວ່າ ຊົນຊັ້ນກຳມະກອນແມ່ນຊົນຊັ້ນທີ່ນຳໜ້າຂອງຍຸກສະໄໝ ທີ່ຕິດພັນກັບພື້ນຖານການຜະລິດ, ມີລະບຽບວິໄນ, ເປັນຜູ້ມີຫົວຄິດປະດິດສ້າງ ແລະ ມີຄວາມສາມາດພຽງພໍທີ່ຈະລົບລ້າງລະບອບການພົວພັນສັງຄົມແບບກົດຂີ່ ແລະ ສ້າງສັງຄົມໃໝ່ທີ່ກ້າວໜ້າ, ສີວິໄລ ແລະ ຍຸຕິທຳ ພາຍໃຕ້ການນຳພາຂອງພັກ. ທ່ານ ມາກ ອັງແກນ ໄດ້ຢັ້ງຢືນວ່າ ລັກສະນະດີເລີດຂອງຊົນຊັ້ນກຳມະກອນ ແມ່ນຊົນຊັ້ນທີ່ມີນ້ຳໃຈກ້າຫານຕໍ່ສູ້, ມີລະບຽບວິໄນເຂັ້ມງວດ, ມີສະຕິຕໍ່ການຈັດຕັ້ງ, ມີຄວາມມານະອົດທົນສູງຢ່າງເດັດຂາດ, ມີມານະຈິດປະຕິວັດອັນສູງສົ່ງສຸດກົກສຸດປາຍ, ເປັນຜູ້ທີ່ມີຄວາມດຸໝັ່ນ, ຄົ້ນຄວ້າຮ່ຳຮຽນ, ເອົາຄວາມຮູ້ວິທະຍາສາດເຕັກນິກນັບມື້ນັບສູງ, ຈຶ່ງເປັນຊົນຊັ້ນທີ່ກ້າວໜ້າກວ່າໝູ່, ມີຄວາມສາມັກຄີເລິກເຊິ່ງກວ້າງຂວາງ ແລະ ສາມັກຄີສາກົນອັນຜ່ອງໃສ. ວັນທີ 1 ພຶດສະພາ 1886 ເປັນເທື່ອທຳອິດທີ່ຊົນຊັ້ນກຳມະກອນ ແລະ ຊາວຜູ້ແຮງງານໃນປະເທດອາເມລິກາ ຢູ່ເມືອງຊິກາໂກ ໄດ້ມີການຕໍ່ສູ້ໂດຍອີງໃສ່ເນື້ອໃນຂອງຖະແຫຼງການຮຽກຮ້ອງໃຫ້ພວກນາຍທຶນຕ້ອງປະຕິບັດຕາມການສະເໜີຂອງກຳມະກອນວ່າ ແຕ່ນີ້ຕໍ່ໄປ ບໍ່ໃຫ້ກຳມະກອນຜູ້ໃດເຮັດວຽກເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງພັກຜ່ອນ, 8 ຊົ່ວໂມງຮ່ຳຮຽນ. ໃນມື້ນັ້ນໄດ້ມີກຳມະກອນນັດຢຸດງານເຖິງ 5,000 ແຫ່ງໃນຕົວເມືອງໃຫຍ່ຂອງປະເທດອາເມລິກາ ໄດ້ຮຽກຮ້ອງ ແລະ ບັງຄັບໃຫ້ນາຍທຶນຕ້ອງຮັບຮອງເອົາສິດໃນການເຮັດວຽກຂອງກຳມະກອນໃນມື້ໜຶ່ງ 8 ຊົ່ວໂມງ. ຈາກເຫດການວັນທີ 1 ພຶດສະພາ 1886 ໄດ້ສ້າງກະແສຟອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການຂອງກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ, ເປັນກຳລັງໃຈໃຫ້ຂະບວນການຕໍ່ສູ້ຂອງກຳມະກອນໂລກ, ທັງເປັນບາດກ້າວຂະຫຍາຍຕົວແຫ່ງໄຊຊະນະ, ເປັນວັນທີ່ມີຄວາມໝາຍສຳຄັນຢ່າງໃຫຍ່ຫຼວງຂອງຊົນຊັ້ນກຳມະກອນ ໃນຂະບວນການຕໍ່ສູ້ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳ. ວັນທີ 14 ກໍລະກົດ 1889 ກອງປະຊຸມພັກຄອມມູນິດສາກົນຄັ້ງທີ 2 ໄດ້ໄຂຂຶ້ນຢູ່ນະຄອນຫຼວງປາຣີຂອງປະເທດຝຣັ່ງ, ມີຜູ້ແທນເຂົ້າຮ່ວມ 393 ຄົນຈາກ 22 ປະເທດ. ທີ່ປະຊຸມໄດ້ຜ່ານໂຄງການດຳເນີນງານສຳຄັນ ເປັນຕົ້ນ ຊົນຊັ້ນກຳມະກອນສາມັກຄີຕໍ່ສູ້ເພື່ອປະຕິບັດຄຳຂວັນ ມື້ໜຶ່ງເຮັດວຽກ 8 ຊົ່ວໂມງ ແລະ ກຳນົດເອົາວັນທີ 1 ພຶດສະພາ ປີ 1886 ເປັນວັນກຳມະກອນສາກົນ. ນັບແຕ່ນັ້ນມາ, ວັນທີ 1 ພຶດສະພາຂອງທຸກປີ ຈຶ່ງກາຍເປັນບຸນໃຫຍ່ຂອງຊົນຊັ້ນກຳມະກອນໃນທົ່ວໂລກ. ໂດຍສືບທອດມູນເຊື້ອອັນດີເລີດຂອງຊົນຊັ້ນກຳມະກອນສາກົນ, ຊົນຊັ້ນກຳມະກອນລາວກໍແມ່ນພາກສ່ວນໜຶ່ງຂອງຊົນຊັ້ນກຳມະກອນສາກົນ, ໂດຍພາຍໃຕ້ການຊີ້ນຳນຳພາຂອງພັກປະຊາຊົນປະຕິວັດລາວ, ຊົນຊັ້ນກຳມະກອນ ແລະ ຜູ້ອອກແຮງງານລາວ ໄດ້ຮ່ຳຮຽນເອົາຄຸນລັກສະນະອັນດີເລີດຂອງຊົນຊັ້ນກຳມະກອນສາກົນ, ເຊິ່ງສະແດງອອກໃນຫຼາຍດ້ານ ເປັນຕົ້ນແມ່ນ ເປັນຊົນຊັ້ນທີ່ດີເລີດ ແລະ ກ້າວໜ້າກວ່າໝູ່, ມີນ້ຳໃຈຮັກຊາດ ແລະ ມີນ້ຳໃຈສາກົນກຳມະສິດອັນຜ່ອງໃສ, ມີມານະຈິດປະຕິວັດອັນສູງສົ່ງ, ດຸໝັ່ນປະຢັດ ມີຄວາມສາມັກຄີເອື້ອເຟື້ອເຜື່ອແຜ່, ມີຄວາມຕື່ນຕົວ, ເດັດດ່ຽວກ້າຫານບໍ່ຍອມຈຳນົນ, ມີສະຕິຕໍ່ການຈັດຕັ້ງ, ມີລະບຽບວິໄນເຂັ້ມງວດໃນການອອກແຮງງານ, ຮັກອາຊີບ, ມີຫົວຄິດປະດິດສ້າງ, ພັດທະນາຕົນເອງທາງດ້ານເຕັກນິກ ວິທະຍາສາດທີ່ທັນສະໄໝ. ໃນໂອກາດວັນກຳມະກອນສາກົນ ວັນທີ 1 ພຶດສະພາ ຄົບຮອບ 140 ປີ, ສູນກາງສະຫະພັນກຳມະບານລາວ ໄດ້ມີແຈ້ງການເຖິງສະຫະພັນກຳມະບານແຕ່ລະຂັ້ນໃນທົ່ວປະເທດ ເພື່ອຈັດຕັ້ງການສະເຫຼີມສະຫຼອງວັນກຳມະກອນສາກົນປີນີ້ ໃຫ້ເປັນຂະບວນການຟົດຟື້ນກວ້າງຂວາງ. ຜ່ານມາ, ພາລະກຳປະຫວັດສາດຂອງຊົນຊັ້ນກຳມະກອນສາກົນ ໄດ້ຊີ້ໃຫ້ພວກເຮົາເຫັນຢ່າງຈະແຈ້ງວ່າ ຊົນຊັ້ນກຳມະກອນແມ່ນຊົນຊັ້ນນຳໜ້າຂອງຍຸກສະໄໝ, ຕິດພັນກັບພື້ນຖານການຜະລິດ, ມີລະບຽບວິໄນ, ເປັນຜູ້ມີຫົວຄິດປະດິດສ້າງ ແລະ ມີຄວາມສາມາດພຽງພໍທີ່ຈະລົບລ້າງລະບອບການພົວພັນສັງຄົມແບບກົດຂີ່, ບໍ່ຍຸຕິທຳ ແລະ ສ້າງສັງຄົມໃໝ່ທີ່ກ້າວໜ້າ, ສີວິໄລ ແລະ ຍຸຕິທຳ ພາຍໃຕ້ການນຳພາຂອງພັກ. ເຖິງແມ່ນວ່າໃນປີນີ້ ບັນດາພະນັກງານກຳມະກອນ ແລະ ຊາວຜູ້ແຮງງານພົບກັບບັນຫາທາງດ້ານເສດຖະກິດ, ແຕ່ຊາວຜູ້ແຮງງານໃນທົ່ວໂລກ ກໍຄືປະຊາຊົນລາວບັນດາເຜົ່າ ລ້ວນແຕ່ພົບກັບບັນຫາຄວາມຫຍຸ້ງຍາກ, ເຮັດໃຫ້ຊາວຜູ້ແຮງງານຂາດວຽກເຮັດງານທຳ, ຂາດລາຍຮັບ, ເຮັດໃຫ້ຊີວິດພົບກັບຄວາມລຳບາກ. ແຕ່ເຊື່ອວ່າພາຍຫຼັງທີ່ມີການຟື້ນຕົວຂຶ້ນທາງດ້ານເສດຖະກິດຂອງໂລກ, ບັນດາຊາວຜູ້ແຮງງານໃນທົ່ວໂລກ ກໍຄືຊາວຜູ້ແຮງງານລາວບັນດາເຜົ່າ ຈະພ້ອມກັນສູ້ຊົນຜ່ານຜ່າວິກິດການດັ່ງກ່າວນີ້ ເພື່ອຟື້ນຟູເສດຖະກິດຊີວິດການເປັນຢູ່ໃຫ້ນັບມື້ຄ່ອຍໆດີຂຶ້ນ.